ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງຍາມເຊົ້າເດີ ສວຍໆ ຄ່ະພີ່ນ້ອງ. ຕອນນີ້ກຳລັງຊິລົງກ່ຽວເຂົ້າອີກແລ້ວພີ່ນ້ອງເອີຍ. ໄດ້ແລ້ວລູກ ຊ່ຳນະ ຫິບໄປ ໄປ ເຈົ້າກໍເອົາເທື່ອລະໜ້ອຍ. ຊິໄປກ່ຽວເຂົ້າຊ່ອຍນ້າໄພ້ກຸ້ງພີ່ນ້ອງ ກ່ຽວເຂົ້າຊ່ອຍນ້າໄພ້ກຸ້ງມື້ນີ້. ພາສາອັນກ່ຽວເຂົ້າດາບນ້ອຍເກັບຂຶ້ນມາເບິດ. ຈັກໂຕໃດເຂົ້າ ຈັກໂຕໃດບໍ່ເຂົ້າ ອາຍະຢູ່ໃນນີ້ ມີແຕ່ກ່ຽວບໍ່ເຂົ້າພີ່ນ້ອງເອີຍ. ອີນາຍອ້ວນເອົາຖົງມືແມ່ບໍ່ ຖົງມືຄືຈັ່ງຫຼາຍອັນຢູ່ວະ. ແມ່ນກິນຢູ່ອັນນັ້ນ ລຸ່ມ ໃຜຖິ້ມ ໃສ່ກະຕ່ານີ້ນະເອື້ອຍ ໃສ່ກະຕ່ານີ້ ຫາກບໍ່ເຫັນນີ້. ຊິໄປຊ່ອຍນ້າໄພ້ກຸ້ງພີ່ນ້ອງເອີຍມື້ນີ້. ຖົງມືນີ້ບໍ່ມີບາດນີ້ນະ ໃຜເຫັນຖົງມື ອີພໍ່ຖົງມື ຖົງມື ອີນາຍຟ້າໃສ່ສອງເບາະ ອີກຖົງໜຶ່ງຢູ່ໃສ? ໃນກະຕ່າລົດນີ້ຂອງໃຜ? ຊິແລ້ວແລ້ວພີ່ນ້ອງເອີຍ ຊິແລ້ວແລ້ວ. ໂອ້ຍ ຍ່າງງຶກງັກ ງຶກງັກ ງຶກງັກ ງຶກງັກ. ເຮົາລັດກ່ຽວຢູ່ຮົ່ມເດີ ເຮົາເດີ ສອງ ສີ່ ຫົກ ແປດ 10 ໄດ້ 10 ຄົນ. ເອງຊິມານັ່ງເບິ່ງ ເອງຊິມານັ່ງເບິ່ງຫຍັງວະ? ກ່ຽວເຂົ້ານ້ອງພີ່ນ້ອງເອີຍ ມື້ນີ້ຫາກໄດ້ໄຮ່ໜຶ່ງ. ໃຜມີກ່ຽວເຂົ້າແດ່ບໍ່? ກ່ຽວໂຕເຂົ້າ ແມ່ເຈົ້າໃສ່ກ່ຽວເຮົາບໍ່? ໂຕເຂົ້າໆ ນະເບາະ ຂອງເຮົາໂຕເຂົ້າກ່ຽວໂລດ. ມີຕາຍແຕ່ກ່ຽວບໍ່ເຂົ້ານະ ໂຕໃດກໍໄດ້ ດຶງຫົວຄິດຫົວດ່ວນ. ມີໂຕດຽວຫັ້ນແຫຼະນະ ອີແມ່ນັ້ນ ໄອ້ບາງລາວຊື້ມາກ່ຽວຫຍ້ານະ. ຈັກເປຈັກບໍ່ເປີ ສີ່ດວງຫ້າດວງຫັ້ນນະ ນຳເຮົານີ້. ກໍວ່າເກັບໃສ່ກະຕ່າຢູ່ນັ້ນແຫຼະ. ໂອ້ຍ ມີແຕ່ໂຕບໍ່ເຂົ້າເຮີ້ຍ ໂອ້ ກ່ຽວນະ. ໃຜມີຖົງມືມາປັນກັນແດ່ສັວຕິ. ຕາຍແຫຼະ ອີຟ້າມາຍາດຖົງມືລະບາດນີ້. ໃຫ້ມັນແລ້ວຄາບເຊົ້າ ບໍ່ແລ້ວບໍ່ຕ້ອງກິນເຂົ້າ. ເອົາມາໃຫ້ແດ່ຫຳ. ລົດໄຖບໍ່? ແລ້ວສອງໄຮ່ພີ່ນ້ອງເອີຍ ກໍນັ່ງພັກບາດນີ້ ພັກຍົກ ນັ່ງພັກຍົກ ມີພັກຍົກພັກແຍກອີກໄດ໋. ຂອງມັນໄຮ່ໃຫຍ່ເດ້ ແບບວ່າເຮົາກ່ຽວເຮົາເມື່ອຍ. ນ້ອງດາວມາແລ້ວ ນ້ອງດາວມາແລ້ວ ນ້ອງດາວມາແລ້ວ. ຍັງເຫຼືອໄຮ່ໜຶ່ງ ບັດນີ້ລົງ ບັດນີ້ກໍແລ້ວ ແລ້ວເຮົາກໍຊິໄປມັດເຂົ້າເຮົາພີ່ນ້ອງເອີຍ. ໄຮ່ສຸດທ້າຍ ຕຳຕອງເອົາອອງມັນ ຕຳຕອງເອົາອອງ ອັນເຮັດອ້ອມບໍ່? ແຊບໄດ໋ ມັນຫຼາຍໄດ໋ແຫຼະ. ໂອ້ຍ ເຮົາຄືມັກຂອງໜ້ອຍລາວແທ້. ຂອງໜ້ອຍ ກະປູກະຕິ່ມເລີຍ ໃສ່ກະປູ. ເພິ່ນວ່າຊິມາໃສ່ອັນນັ້ນ ມັນບໍ່ມີຈັກໂຕແມງມັນ. ຕ່ອຍນ້ອງກ່ອນພີ່ນ້ອງ ຕອນເຮົາແລ້ວນີ້ ເຮົາຈັ່ງໄດ້ໄປມັດເຂົ້າ. ພວກຜູ້ຊາຍສອງຄົນ ສາມພຸ້ນເນາະ ມັດເຂົ້າ. ມື້ນີ້ຕາເວັນຄືບໍ່ຊ່ອຍແມ່ລະ? ມີໝູ່ເຫີ ໝູ່ຫຼາຍຢູ່. ແຕ່ວ່ານີ້ມັນຍັງດຸດລົງມາສອງຄົນ ນາງມະນາວເຂົາເປັນພີ່ຊ່າງ ຈະວ່າຟືນຂຶ້ນເຕັມ ຕຸ່ມຂຶ້ນເຕັມຫໍ ໝຸ່ນເບິດ. ເອົາມານຳ ຫັ້ນເດ້ ຢູ່ໃກ້ເທບຫັ້ນແຫຼະ. ແພ້ຝຸ່ນບໍ່ຈັກ ແດງນຳ ເປັນ ກ່ຽວເຂົ້າຍາມມື້ເຊົ້າ ເທື່ອຍາມມື້ແລງຊິໄປທ່ຽວງານ ແຂ່ງເຮືອ ແຂ່ງເຮືອ. ລາງເທື່ອແລ້ວຍັງບໍ່ທັນໝັ້ນໃຈ. ຄັນເພິ່ນໂທມາວ່າເຈົ້າຊິໄປແລ້ວ ອ້າວ ຂ້ອຍຊິຫາໄປມື້ອື່ນ ເອົາມັນໄປໂລດ. ເຂົາລະວ່າເຂົາຈັດແຕ່ມື້ດຽວໄດ໋ ມື້ອື່ນບໍ່ມີ. ເຂົາວ່າຈັດແຕ່ມື້ດຽວ. ສາວພັນປີ ຈັດສອງມື້ເນາະ. ຂະໜາດມີເງິນກໍຍັງຊື້ບໍ່ໄດ້ເນາະ ຄົນເຮົານະ ຄົນເຮົານະ ຫຼີກບໍ່ໄດ້ກໍຄືຄວາມຕາຍນີ້ແຫຼະ ມັນຫຼີກไม่ได้คือความตายนะ ຕອນຍັງມີຊີວິດກໍຄືທຳດີເອົາໄວ້ ທຳຄວາມດີໃຫ້ເຍອະໆ. ໂອ້ ຊິແລ້ວໄວເດືອນຫ້າເລີຍຫັ້ນ ມັນຫ່າງນະ. 13 ຄົນ. ເມື່ອວານນີ້ກໍກ່ຽວຂອງເຮົາກໍ 14 ເຮີ້ຍ ຍາມມາແລງ ຍາມຄະແມ່ນໄດ້ຫຼາຍ ຍາມມາເຊົ້າກໍໄດ້ຫຼາຍແຫ້ງແລ້ວເບິດ. ນີ້ປະທາງເນາະ ບ່ອງນ້ຳຕິບອັນນີ້ ມາສາມເອົາ. ມັນຫຼາຍຄອບຄົວເນາະ ຢູ່ໃນນີ້ເນາະ ເຈົ້າວ່າມັນຈັກເຮືອນຢູ່ໃນນີ້? ແຕ່ຄອບຄົວເຮົານີ້ກໍສ່ຳຈ້າງເດ້ ບໍ່ຍາກຈ້າງ ຫຼາຍຄົນ. ໂອເຄ ມາລຸ້ນກັນວ່າມັນຊິແລ້ວຈັກໂມງ ບໍ່ຮອດທ່ຽງແນ່ນອນ. ໂຕນີ້ຈັກໂມງ? ຈັກໂມງກັນ? ປະມານ 10 10 ບໍ? ອີກຊົ່ວໂມງໜຶ່ງແລ້ວເດ້ນີ້ນະ. ເຮັດຫົວໄຮ່ນະ ເຮົາວ່ານີ້ເນາະ. ແລ້ວ ໜ້າລ້າຕາຕາຍໄປພີ່ນ້ອງເອີຍ ແລ້ວແຫຼະບາດນີ້ ກ່ຽວແລ້ວລຽບຮ້ອຍ ເຫຼືອແຕ່ມັດບາດນີ້ພີ່ນ້ອງຈ້າ. ປາດ ຫົວຫຍຶງຫົວຫຍອງ ຫົວຫຍອງທ້ອງປຸ້ງ ຈະມາຂີ້ຮ້າຍຕາຍແທ້ພີ່ນ້ອງຄະ. ເພື່ອແລ້ວນານະ ຊິບໍ່ເປັນຄຸນຍາຍຊະບໍອັນນີ້ນະ. ບາດນີ້ເຮົາກ່ຽວເຂົ້ານ້ອງແລ້ວເປັນທີ່ລຽບຮ້ອຍພີ່ນ້ອງ. ນາທົ່ງນີ້ ນາແມ່ແກ້ວ ຄືວ່າສຳເລັດເບິດເລີຍ ກ່ຽວປີນີ້ເນາະ. ຍັງເຫຼືອແຕ່ນານ້ອງດາວບາດນີ້ ກັບນາໂຄກ. ສາວສຸນີກະຍັງເຫຼືອເຂົ້າເຈົ້າໄຮ່ໜຶ່ງ. ບາດນີ້ ທາງໜ້າສາວໆ ນ້ອງຟ້າກໍອອກມາ ມື້ນີ້ນ້ອງຟ້າ ນ້ອງດາວ ນ້ອງໄພ ຈັກຊິໄດ້ຫຍັງກິນສູ່ກັນກິນພີ່ນ້ອງເອີຍ. ຂຶ້ນມາຕອນນີ້ເປັນເວລາ 11 ໂມງແລ້ວແຫຼະພີ່ນ້ອງຈ້າ 11 ໂມງ ເກືອບ 12 ໂມງແລ້ວລະ. ພວກຜູ້ຊາຍກໍມັດ ແລ້ວເຮົາກໍເລີຍວ່າຊິບໍ່ມັດ ບໍ່ລົງມັດດອກ ຊິເຮັດຢູ່ເຮັດກິນ ແລ້ວກໍຊິ ແລ້ວຈັ່ງຊິລົງໄປ. ເບິ່ງແດ່ ປຽກເບິດຜົມຫັ້ນນະ. ໄປແລ້ວ ຕະກີ້ວ່າຊິພາກັນໄປ ມື້ອື່ນຊິພາກັນໄປງານສັນ ດອນຕານພີ່ນ້ອງ ງານແຂ່ງເຮືອດອນຕານ. ບາດນີ້ເລີຍ ຮະ ມື້ອື່ນກໍມີບໍ? ມີ ຈັກວ່າງານນະມີຄືເກົ່າ ພຽງແຕ່ວ່າເຮົາຊິບໍ່ໄດ້ອັນນັ້ນ ເສບໄດ້ງັນບໍ? ຮະ? ຟັງເບິ່ງ ຄັນມີງານມື້ອື່ນເພິ່ນຍັງໃຫ້ຈັດກໍຊິໄປ ຄັນແນມເພິ່ນບໍ່ໄດ້ຈັດກໍບໍ່ໄປພີ່ນ້ອງຈ້າ. ປາດ ຜຶ່ງຜົມໃຫ້ຜົມແຫ້ງກ່ອນ ປຽກເບິດເຫື່ອ. ໂອເຄພີ່ນ້ອງ ເຈີກັນຄລິບໜ້າຈ້າ. ຝາກກົດໄລ ກົດແຊ ກົດຕິດຕາມເດີ. ບາຍບາຍ.